ມາວິເຄາະດຣາມາຂອງເອື້ອຍຄຣິສຕິນາ ທີ່ໄດ້ໄລຟ໌ສົດ ແລ້ວກໍມີບົດສົນທະນາທີ່ໄດ້ເວົ້າເຖິງພະແກ້ວມໍລະກົດເນາະ. ຂ້ອຍຈະວິເຄາະໄປຕາມສິ່ງທີ່ລາວເວົ້າເນາະ, ຂ້ອຍຈະວິເຄາະຕາມຄຳເວົ້າຂອງລາວເດີ. ກ່ອນຈະໄປວິເຄາະ ຂ້ອຍຢາກໃຫ້ມາຟັງວິດີໂອນຳກັນກ່ອນວ່າ ໃນວິດີໂອທີ່ລາວເວົ້ານັ້ນ ຫຼືວ່າບົດສົນທະນາທີ່ລາວເວົ້ານັ້ນ ລາວເວົ້າແນວໃດ. Long time ago in history, it was taken to another country already. Yeah. Actually, it's maybe come from Cambodia to Laos, and then it's there. ຄືຈາກບົດສົນທະນາທີ່ລາວເວົ້າເນາະ, ລາວໃຊ້ປະໂຫຍກທີ່ວ່າ actually is maybe come from Cambodia to Laos and then ຈຸດໆໆ. ຊຶ່ງປະໂຫຍກນີ້ເນາະ, ປະໂຫຍກນີ້ສຳຄັນເນາະ, ເພາະວ່າໃນປະໂຫຍກນີ້ລາວໃຊ້ຄຳວ່າ maybe. ຄຳວ່າ maybe ໃນພາສາອັງກິດແປລາວຈະມີຄວາມໝາຍວ່າອາດຈະ. ແລ້ວຄຳວ່າອາດຈະ ເຈົ້າເຂົ້າໃຈຄວາມໝາຍຄຳວ່າອາດຈະແນວໃດເນາະ? ຄຳວ່າອາດຈະຫັ້ນນະ ເຮົາໃຊ້ໃນສະຖານະການທີ່ບໍ່ແນ່ໃຈ ທີ່ສະແດງເຖິງຄວາມອາດເປັນໄປໄດ້, ອາດຈະແມ່ນ ຫຼືອາດຈະບໍ່ແມ່ນ, ອາດຈະມີ ຫຼືອາດຈະບໍ່ມີ ແມ່ນບໍ່? ສະຫຼຸບເນາະ ໃນສິ່ງທີ່ເອື້ອຍລາວເວົ້າເນາະ ບໍ່ໄດ້ຄອນເຟີມວ່າພະແກ້ວມໍລະກົດຫັ້ນນະ ມາຈາກປະເທດກຳປູເຈຍ 100% ເນາະ. ສ່ວນວ່າພະແກ້ວມໍລະກົດຈະມີຕົ້ນກຳເນີດມາຈາກໃສແທ້, ຈາກລາວ, ຈາກໄທ ຫຼືຈາກກຳປູເຈຍເນາະ, ອັນນີ້ຂ້ອຍກໍບໍ່ຮູ້ເນາະ, ມີແຕ່ສຶກສາເອົາຕາມປະຫວັດສາດທີ່ມີ ແລະ ສິ່ງສຳຄັນເນາະ ເຮົາຄວນຢູ່ກັບປັດຈຸບັນເນາະ. ເຖິງແມ້ວ່າພະແກ້ວມໍລະກົດເພິ່ນຈະປະດິດສະຖານຢູ່ໃສ ມັນກໍບໍ່ສຳຄັນເນາະ ເທົ່າໃຈທີ່ເຮົາສັດທາ. ຊຶ່ງໃນປັດຈຸບັນເນາະ ພະແກ້ວມໍລະກົດປະດິດສະຖານຢູ່ໃນວັດກຸງເທບ ປະເທດໄທ. ຖ້າເຮົາມີໃຈສັດທາ ຢາກກາບໄຫວ້ບູຊາ ຫຼືຢາກໄປຢ້ຽມຊົມ ເຮົາກໍສາມາດເຂົ້າໄປໄດ້ເນາະ, ຊຶ່ງທາງການໄທເພິ່ນກໍບໍ່ໄດ້ຫ້າມ. ອັນນີ້ຈະຄືຂໍ້ວິເຄາະຂອງຂ້ອຍຈາກປະໂຫຍກ ຫຼືວ່າບົດສົນທະນາທີ່ເອື້ອຍລາວເວົ້າເນາະ, ຫຼືວ່າຜູ້ໃດມີຄວາມຄິດເຫັນແນວໃດກໍສາມາດແບ່ງປັນກັນໄດ້. ເອົາ ນະຄັບຜົມ ເປັນຈັ່ງໃດນະຄັບ ຟັງແລ້ວກະສາມາດຄອມເມັນກັນເຂົ້າມາໄດ້ນະຄັບພີ່ນ້ອງເນາະ. ກໍຄືນາງງາມລາວນະຄັບ ທີ່ວ່າພູດເຖິງເນາະ ຫຼືວ່າເວົ້າເຖິງພະແກ້ວມໍລະກົດນະຄັບ ແລະ ມີການສົນທະນາກັບຂະເໝນເນາະ ກັບນາງງາມຂະເໝນ ບອກວ່າພະແກ້ວມໍລະກົດເນີ້ຍມາຈາກຂະເໝນ ແຕ່ໃຊ້ຄຳວ່າອາດຈະມາຈາກຂະເໝນ ຄືຖ້າບໍ່ແນ່ໃຈຊິເວົ້າອອກມາເພື່ອຫຍັງ? ຍິ່ງເປັນນາງງາມຍິ່ງຕ້ອງຮັກສາຄຳເວົ້າ ຍິ່ງຕ້ອງຖະໜອມຕົນນະ. ອັນເນີ້ຍຄືບອກໄວ້ເລີຍວ່າຄິດໜ້ອຍ ຄິດໜ້ອຍອີ່ຫຼີນະ ກ່ຽວກັບຄຳເວົ້າຂອງນາງງາມລາວຄົນນີ້ ຄືບອກໄວ້ເລີຍວ່າບໍ່ສົມຄວນທີ່ຈະເວົ້າອອກມາແບບນີ້. ສະບາຍດີ ສະບາຍດີ FC ທາງຝັ່ງໄທ ແລ້ວກໍຝັ່ງລາວນະຄັບ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບພີ່ນ້ອງ. ມາພີ່ນ້ອງ ກະມີດຣາມານະຄັບ ທີ່ນາງງາມລາວເນາະ ທີ່ໄປສົນທະນາ ໄປເວົ້າ ໄປຄຸຍເນາະ ກັບນາງງາມຂະເໝນເນາະ ໄປຄຸຍກັນ ໄປມີການສົນທະນາກັນເນາະ ແລະ ໄປຄຸຍກັນນະຄັບຜົມ ແລະ ຍັງໃຊ້ຄຳວ່າອາດຈະນະຄັບ ແຕ່ວ່າເປັນພາສາອັງກິດນະຄັບເນາະ ກໍຄຸຍກັນໃນເລື່ອງ ເປັນພາສາອັງກິດເນາະ ຄຸຍກັບແຮງງານ ຄຸຍກັບນາງງາມຂະເໝນ ແລະ ຍັງເວົ້າວ່າ ຍັງໃຊ້ຄຳວ່າອາດຈະ ນີ້ແຫຼະທີ່ວ່າ ເອະ ທຳໄມຄືວ່າໃຊ້ຄຳວ່າອາດຈະ ເພາະວ່າຖ້າບໍ່ແນ່ໃຈນະ ຊິເວົ້າອອກມາເພື່ອຫຍັງ? ເວົ້າອອກມາແລ້ວມັນມີປະໂຫຍດຫຍັງ? ກໍຄືທີ່ສາວລາວຄົນເມື່ອກີ້ນີ້ເນາະ ທີ່ລາວເວົ້າໄປ ລາວເວົ້າຖືກນະ ລາວເວົ້າຖືກ. ມັນບໍ່ສຳຄັນດອກວ່າພະແກ້ວມໍລະກົດນະຄັບ ເພິ່ນຊິຢູ່ໃສ ບໍ່ສຳຄັນ ສຳຄັນຢູ່ທີ່ໃຈ. ຖ້າວ່າເຮົາມີໃຈສັດທາ ມີໃຈເຫຼື້ອມໃສ ຢາກໄປກາບໄຫວ້ກາລະບູຊາ ເຮົາກໍສາມາດໄປໄດ້. ເຮົາກໍສາມາດໄປໄດ້ ບໍ່ວ່າຊິເປັນຄົນໄທ ບໍ່ວ່າຊິເປັນຄົນລາວ ຜູ້ທີ່ສັດທາເຄົາລົບນັບຖືພະແກ້ວມໍລະກົດນະຄັບ ຢູ່ໃສກໍໄປໄດ້ ແລະ ກໍບໍ່ຈຳເປັນຕ້ອງເອົາມາເວົ້ານະ. ຍິ່ງເປັນນາງງາມ ຍິ່ງຕ້ອງຮັກສາຄຳເວົ້າຂອງຕົວເອງ ເພາະຄຳເວົ້ານີ້ສຳຄັນນະ. ຢ່າລືມນະ ການທີ່ຕົວເອງໄດ້ເປັນນາງງາມ ແມ່ນວ່າຊິຢູ່ໃນປະເທດລາວແລ້ວຊິໂດ່ງຊິດັງ ບໍ່ແມ່ນນະ. ຢ່າລືມວ່າອີກສ່ວນໜຶ່ງກໍຄືມາຈາກປະເທດໄທນຳນະ ມີການປະກວດ ມີການອີ່ຫຍັງຕ່າງໆນະ ດຽວກໍມາໃນປະເທດໄທ ເພາະວ່າໃນປະເທດໄທເນີ້ຍເພິ່ນຈັດຕະຫຼອດ. ແລະ ຖ້າວັນໜຶ່ງຕ້ອງມາປະກວດຢູ່ໃນປະເທດໄທນີ້ ຊິບໍ່ອາຍເຂົາເຈົ້າບໍ່? ຕ້ອງຄິດໃຫ້ກວ້າງນະ ການທີ່ເປັນນາງງາມ ການທີ່ແບບເປັນຄົນດັງ ການທີ່ແບບມີຄົນຊື່ນຊອບອະ ມັນສຳຄັນນະ. ຖ້າເວົ້າແບບນີ້ນະ ເຮັດໃຫ້ຄົນລາວຫຼາຍຄົນເນຍເສຍໄປນຳນະ ເຮັດໃຫ້ຄົນລາວນີ້ເສື່ອມເສຍໄປນຳເລີຍ. ຍິ່ງຕົວເອງເປັນນາງງາມນະ ຍິ່ງຕ້ອງຮັກສາຄຳເວົ້ານະ ຕ້ອງລະວັງຄຳເວົ້າຂອງຕົວເອງໃຫ້ດີທີ່ສຸດ. ຂະໜາດບ່າວລຳເນຍ ບໍ່ແມ່ນຄົນໂດ່ງດັງນະ ບໍ່ໄດ້ເປັນແບບເຖິງກັບແບບ ບໍ່ໄດ້ເປັນແບບນາງງາມ ບ່າວລຳຍັງຄິດນະ. ການເຮົາຊິເວົ້າຫຍັງອອກມາເນຍ ຕ້ອງຄິດກ່ອນເວົ້າ. ຢ່າໄປເວົ້າກ່ອນຄິດ ເພາະວ່າຄຳເວົ້າເວົ້າອອກມາແລ້ວ ມັນບໍ່ສາມາດທີ່ຈະເອົາກັບໄປໄດ້ ຄືຈັ່ງຊີ້ແຫຼະນີ້ ຄືທີ່ວ່າມັນເກີດຂຶ້ນໃນຕອນນີ້ນີ້. ຄືມັນເກີດຂຶ້ນໃນຕອນນີ້ອະ ເຫັນບໍ່? ພໍມັນຫຼຸດອອກມາແລ້ວບາດນີ້ນະ ໃຜເສຍ? ປະເທດລາວເສຍ. ປະເທດລາວເສຍ. ເວົ້າເຖິງນາງງາມອະ ນາງງາມມັນກໍມີຫຼາຍຄົນ ແຕ່ສ່ວນມາກຖ້າເຂົາເວົ້ານະ ຖ້າເຂົາເວົ້ານີ້ ເຂົາຊິເວົ້າລວມເລີຍ ຄົນລາວ. ຖ້າວ່າພີ່ນ້ອງຊາວໄທເນຍຖືສາເນຍ ມັນເປັນຊະນວນອັນນັ້ນໄດ້ເລີຍນະນີ້ ມັນເປັນຊະນວນແບບແຕກແຍກໄດ້ເລີຍນະ. ນີ້ລະທີ່ບ່າວລຳເຖິງເວົ້າວ່າ ການທີ່ຈະເວົ້າຫຍັງອອກມາເນຍ ຕ້ອງຄິດກ່ອນເວົ້າ. ຍິ່ງຕົວເອງເປັນນາງງາມເນຍ ຍິ່ງຕ້ອງຄວນລະວັງຄຳເວົ້າຂອງຕົວເອງ. ອັນໃດຄວນເວົ້າ ອັນໃດບໍ່ຄວນເວົ້າ. ເວົ້າເຖິງພະແກ້ວມໍລະກົດເນາະ ທ່ານກໍມາຢູ່ໃນປະເທດໄທເນຍ ຕັ້ງແຕ່ສະໄໝໃດລະ? ຕັ້ງແຕ່ສະໄໝໃດລະເນາະ? ສະນັ້ນແລ້ວບໍ່ຕ້ອງມາເວົ້າດີກວ່າ ບໍ່ຕ້ອງເອົາມາເວົ້າ. ຖ້າວ່າມີໃຈໃສສັດທາເນາະ ຢາກກາບໄຫວ້ກາລະບູຊາເພິ່ນ ກະສາມາດໄປໄດ້ເນາະ ທີ່ວັດພະແກ້ວນະ. ຈາກບ່າວລຳໄປກໍບໍ່ໄດ້ໄກປານໃດ ແຕ່ວ່າບ່າວລຳກໍບໍ່ໄດ້ມີໂອກາດເນາະ ໄປກາບໄຫວ້ເພິ່ນຈັກເທື່ອ. ບ່າວລຳກໍຢາກໄປນະຄັບ ແຕ່ກໍມີຄ່າເຂົ້າຢູ່ນະ ມີການຈ້າງເຂົ້າຢູ່ນະຄັບພີ່ນ້ອງ. ຄືມີເພື່ອນບ່າວລຳໄປກະມີເສຍເທົ່າໃດບຸນະຄັບ ແຕ່ຄົນໄທນະເຂົ້າຟຣີເນາະ ແຕ່ວ່າຄົນຕ່າງຊາດ ຄົນອັນນັ້ນຈັ່ງຊີ້ອະເນາະ ຄົນຕ່າງປະເທດອະ ກໍຈະມີການເສຍນະຄັບເນາະ ມີການເສຍຄ່າເຂົ້າໄປອີກເນາະ ພີ່ນ້ອງນະຄັບ. ຈັ່ງໃດກະໄທລາວກະຮັກແພງກັນເດີພີ່ນ້ອງ ຈັ່ງໃດກະໄທລາວກະຮັກແພງກັນນະຄັບ ບໍ່ຕ້ອງໄປຖືສາກັບຄຳເວົ້າຂອງຄົນແຄ່ຄົນດຽວນະຄັບ. ຢ່າໄປທຳໃຫ້ແບບຄົນລາວຫຼາຍໆຄົນທີ່ແບບດີ ທີ່ແບບຮັກແພງພໍ່ແມ່ພີ່ນ້ອງຊາວໄທ ຕ້ອງແບບເສື່ອມເສຍໄປນຳເລີຍນະຄັບພີ່ນ້ອງນະຄັບ. ຟັງແລ້ວເບິ່ງແລ້ວກະຄິດເຫັນກັນແບບໃດນະຄັບ ກໍສາມາດຄອມເມັນກັນເຂົ້າມາໄດ້ເດີນະຄັບ. ສຳລັບຄລິບນີ້ນະຄັບ ບ່າວລຳກໍຈະຂໍຝາກໄວ້ພຽງແຄ່ນີ້ເນາະ. ຂໍຂອບຄຸນຄັບ.